ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດສົ້ມປາ. ຂັ້ນຕອນແລກເຮົາກໍຂົ້ວປາກ່ອນ, ຂົ້ວເອົາເກັດ ເອົາຫາງ ເອົາຂີ້ມັນອອກດີໆ, ຕັດຫົວ ແລ້ວກໍເອົາຂີ້ປາອອກດີໆ. ຂົ້ວແລ້ວກໍມາລ້າງ ບີບເອົາເລືອດອອກຈາກສັນກະດູກມັນດີໆ. ບາດອື່ນລ້າງແນວໃດບໍ່ຮູ້, ແຕ່ເຮົານີ້ຕ້ອງລ້າງໃຫ້ມັນສະອາດ, ລ້າງໃຫ້ມັນດີໆ. ເວລາເອົາມາຄັ້ນສົ້ມມັນຈະຄ່ອຍເປັນ. ມາຮອດນີ້ເຮົາລ້າງປາແລ້ວແລ້ວ, ເນື້ອຂອງປາຈະເປັນໃສໆ. ຫຼັງຈາກນັ້ນເຮົາກໍມາກຽມຄັ້ນ. ເຄື່ອງປຸງກໍບໍ່ມີຫຍັງຫຼາຍ, ໃສ່ເຂົ້າ ແລ້ວກໍໃສ່ກະທຽມ, ໃສ່ເກືອ ແລ້ວກໍໃສ່ແປ້ງນົວລົງໄປໜ້ອຍໜຶ່ງ. ປຸງແບບງ່າຍໆ ແລ້ວກໍຄັ້ນ. ເວລາຄັ້ນນີ້ກໍສຳຄັນ, ໃສ່ເກືອໃຫ້ມັນພໍດີ, ກະໆເອົາຫັ້ນແຫຼະທຸກຄົນ. ຄັ້ນຈົນໃຫ້ມັນໜຽວ ຈັບເຂົ້າກັນໃຫ້ເປັນກ້ອນແບບນີ້. ຫຼັງຈາກນັ້ນກໍເອົາໃສ່ກ່ອງ ປິດຝາໃຫ້ແໜ້ນ ເປັນອັນວ່າແລ້ວເນາະ. ຫຼັງຈາກນັ້ນກໍປະໄວ້ປະມານ 3 ມື້ ຫຼືວ່າຖ້າອາກາດໜາວກໍປະມານ 4 ມື້ກໍກິນໄດ້. ຖ້າມັນເປັນແລ້ວຊິເອົາມາລົງຄລິບໃໝ່ໃຫ້ເບິ່ງ.